ໂທ້ ເນາະ ເອົາ ເສຍຫຍ້ານຳແດ່ ແລ້ວກະຫາໜໍ່ໄມ້ນຳອີກ. ໂດຍ. ປະມານຈັກມື້ເສຍຫຍ້າແລ້ວ? ຕອນແລງກະແລ້ວ. ອໍ ຕອນແລງນີ້ກະແລ້ວເນາະ. ໂດຍ. ຍັງບ່ອນນີ້ກັບຢູ່ເທິງພຸ້ນ ຕອນນີ້. ທີ່ດິນໝ່ອງເຈົ້າຢູ່ຫັ້ນນະ ເປັນຂອງທາງພີ່ເຂີຍຊັ້ນບໍ່? ໂດຍ. ບັດນີ້ຂໍແບ່ງນຳລາວນີ້ ໃຫ້ລາວແບ່ງຂາຍໃຫ້ພໍໄດ້ຢູ່ນີ້ ລາວຊິແບ່ງໃຫ້ຢູ່ບໍ່? ຈັກ ອັນນ້ອງບໍ່ໄດ້ຖາມ. ເຈົ້າຢູ່ກັບນ້ອງເຈົ້າຕອນນີ້ກະດິນຂອງລາວອັນນີ້ນະແມ່ນບໍ່? ໂດຍ ໂດຍ. ຫັ້ນ ແຕ່ນ້ອງເຈົ້າກະຍັງຢູ່ດິນຂອງລາວບໍ່ແມ່ນບໍ່? ໂດຍ ຢູ່ດິນອ້າຍເຂີຍລະ. ບໍ່ໄດ້ຊື້ບໍ່? ບໍ່. ໂອ້ຍ ຫຍັງເດ້ກິນທາງນັ້ນເນາະ. ຄວັນໄຟຄະລຸກຄຸກຂົ້ວຢູ່ໃຕ້ຕາລ່າງລາວ ນ້ອງແຊ ພີ່ນ້ອງເອີຍເນາະ. ແມ່ຮ້າງລ້ຽງດ່ຽວ ຄັນຊິເວົ້າກະທາງນັ້ນກະເນາະ. ຕັດພາບມາທາງນີ້ກະຄືກັນ ພີ່ນ້ອງເອີຍເນາະ ແມ່ຮ້າງລ້ຽງດ່ຽວ. ແຕ່ວ່າຈະຮ້າງຫຼາຍກວ່າທາງນ້ອງແຊແດ່ຈັກໜ່ອຍ ພີ່ນ້ອງເນາະ ເພາະວ່າລູກລາວນີ້ຕັ້ງສີ່ຄົນ. ດີແຕ່ວ່າລູກຊາຍນີ້ໃຫຍ່ແດ່ ແລ້ວກະຮູ້ຈັກຄວາມ ແລ້ວກະຫາຢູ່ຫາກິນຊ່ອຍແມ່ໄດ້ແດ່ ພີ່ນ້ອງເນາະ. ສຳລັບທາງແມ່ນ້ອງເອິງເນາະ ສຳລັບທາງຄອບຄົວນີ້ເນາະ ພີ່ນ້ອງເນາະ. ກະເປີດພາບມາພົບມາເຈີກັນອີກຄືເກົ່າເນາະ ພີ່ນ້ອງເນາະ. ສິ່ງທີ່ປົກຄຸມເຫັນໃນຕອນນີ້ບໍ່ແມ່ນປົກຄຸມແນວຢູ່ແນວກິນໄດ໋ ພີ່ນ້ອງເນາະ. ພີ່ນ້ອງທີ່ເພິ່ງເຂົ້າມາຮັບມາຊົມ ແລ້ວກະບໍ່ໄດ້ຮັບຊົມກ່ອນໜ້າເນາະ ແບບເພິ່ງເຂົ້າມາຕິດຕາມນະ ພີ່ນ້ອງເນາະ. ເປັນກະຕູບນ້ອຍລາວ ພີ່ນ້ອງ ໝ່ອງທີ່ ໝ່ອງຫຼັບໝ່ອງນອນລາວເນາະ. ໂຍກຍ້າຍມານີ້ກະໄດ້ເກືອບສາມ ສີ່ ຫ້າມື້ ປະມານນີ້ແຫຼະ ພີ່ນ້ອງເນາະ. ກະນີ້ແຫຼະ ພີ່ນ້ອງ ມາຢ້ຽມມາຢາມ ມາອັບເດດເບິ່ງນຳກັນອີກ. ຕອນນີ້ກະເວລາບ່າຍ 2 ໂມງໜ້ອຍໆເນາະ ພີ່ນ້ອງເນາະ. ຟ້າຝົນຕົກຄືເກົ່າຄືເດີມມື້ນີ້ກະ ແຕ່ວ່າຕົກກະເປັນຊ່ວງເປັນເວລາເນາະ ພີ່ນ້ອງເນາະ. ກີ້ນີ້ກະຟ້າຝົນປອຍປາຍລົງມາ. ອັນນີ້ທາງແມ່ນ້ອງເອິງນີ້ກະໜ້າຈະຢູ່ໃສແຫຼະ ພີ່ນ້ອງ ຢູ່ວຽກຢູ່ພຸ້ນບໍ່ ຫຼືວ່າແນວໃດ. ອັນນ່າ ທາງລູກລາວໄປນຳຢູ່ເນາະ ພີ່ນ້ອງເນາະ. ດຽວເບິ່ງນຳກັນເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເຂດນີ້ກະເຮົາເຂົ້າມາຕິດຕາມ ແລ້ວກະເກືອບໄລຍະໜຶ່ງແລ້ວລະ ພີ່ນ້ອງເນາະ. ໃນການຊ່ວຍເຫຼືອເບື້ອງຕົ້ນກະເປັນເຂົ້ານ້ຳຊ້ຳປາ ກະຄືວ່າກ່ອນໜ້າກະພໍມີມາຢູ່ເນາະ ພີ່ນ້ອງເນາະ. ແຕ່ວ່າລາວໂຍກຍ້າຍມານີ້ກະຄືໃນການຊ່ວຍເຫຼືອແບບອັນນີ້ກະຍັງບໍ່ຄ່ອຍມີເນາະ ພີ່ນ້ອງເນາະ. ເພາະວ່າຄືພີ່ນ້ອງເຫັນຫຼັກໆເລີຍກະ ຖ້າຊິຊ່ວຍເຫຼືອເບື້ອງຕົ້ນແນວຢູ່ແນວກິນນີ້ກະ ລາວກະພໍມີຢູ່ພໍກິນຢູ່ເນາະ. ເພາະວ່າຊຽງເຂົ້າມາກະເອົາເງິນມອບໃຫ້ລາວຢູ່ ພີ່ນ້ອງເອີຍ. ເຊິ່ງອັນນີ້ກະຊື້ໃຫ້ລາວ ອັນນີ້ກະເລີຍອັນນີ້ຢູ່ ແຕ່ວ່າຫຼັກໆເລີຍກະເລື່ອງໝ່ອງຢູ່ໝ່ອງເຊົາຫັ້ນແຫຼະ ພີ່ນ້ອງເນາະ. ຖາມລາວມື້ວານນີ້ກະ ລາວກະຢາກມີເຮືອນມີຊານເປັນຂອງຕົວເອງ ຫຼືວ່າແບບບໍ່ຢາກໂຍກຍ້າຍໄປໝ່ອງໃດໝ່ອງໜຶ່ງ ແບບຄືຍ້າຍມາແລ້ວເນາະ ພີ່ນ້ອງເນາະ. ຄັນຊິເວົ້າກະ ແລ້ວກະທາງພີ່ນ້ອງ FC ເວົ້າກ່າວເຖິງມາສຳລັບທາງເຮືອນຊານຫຼັງເກົ່າກະ ເຮົາກະບໍ່ຢາກໃຫ້ເວົ້າແລ້ວ ພີ່ນ້ອງເນາະ ເພາະວ່າມັນເປັນເຮືອນຊານຂອງທາງຜົວແລ້ວ ພີ່ນ້ອງເອີຍ. ເພາະລາວກະບໍ່ເອົາແລ້ວເນາະ. ໜຶ່ງມານີ້ເຮົາກະ ຖ້າເຮົາເວົ້າໄປມັນກະບໍ່ມີສິດຫຍັງນະ ພີ່ນ້ອງ ເວົ້າໄປມັນກະຊິມີແລວມີຮ້າຍກັນຊື່ໆ. ເພາະສະນັ້ນກະບໍ່ຕ້ອງເວົ້າກະຢ່າເນາະ ພີ່ນ້ອງເນາະ. ເພາະວ່າເຮືອນຫຼັງນັ້ນນັ້ນ ທາງຜູ້ໃຫຍ່ສ້າງໃຫ້ກະແມ່ນ ພີ່ນ້ອງ ແຕ່ວ່າໜຶ່ງມານີ້ຄືປຸກສ້າງໃຫ້ໝ່ອງທີ່ດິນຂອງທາງຜູ້ເປັນຜົວ ບໍ່ແມ່ນທີ່ດິນທີ່ລາວຢູ່ຊື້ເອງເລີຍນະ ພີ່ນ້ອງ. ມັນກະເລີຍຍາກເນາະ ພີ່ນ້ອງເນາະ. ກະເລີຍຜົວກະເລີຍເອົາ ແລ້ວກະທາງນີ້ກະແບບເລີກລາກັນນັ້ນແຫຼະ ພີ່ນ້ອງເນາະ. ຄັນຊິເວົ້າກະ ເອົາ ສະຫຼຸບແລ້ວກະ ອັນນ່າທີ່ພີ່ນ້ອງຖາມກ່ຽວກັບເຮືອນຫຼັງເກົ່ານັ້ນກະບໍ່ຕ້ອງຖາມກະຢ່າເນາະ ພີ່ນ້ອງເນາະ ເພາະວ່າມັນກະຈົບແລ້ວ. ດຽວລາວຊິມາປວດຫົວປວດຫາງເລື່ອງເກົ່າຄາວຫຼັງອີກ ລາວກະຍັງເປັນຄົນທຸກຢູ່ເນາະ. ມາຍາມໃດນີ້ກະທຸກ ແລ້ວກະມີແຕ່ຢາກໄຫ້ຕະຫຼອດເລີຍ ພີ່ນ້ອງ. ແຕ່ວ່າບໍ່ຊຽງເຂົ້າມານີ້ ພະຍາຍາມແບບວ່າບໍ່ຢາກໃຫ້ລາວຄິດຫຼາຍ ເນາະ ລາວຈະເປັນຄົນໂສກເສົ້າ. ຖ້າວ່າເວົ້າເລື່ອງຄະນະໝໍລຳນີ້ກໍລະດັບໜຶ່ງແລ້ວແຫຼະພີ່ນ້ອງເອີຍ. ຄັນວ່າຢາກໂສກຢາກເສົ້ານະ ມາເບິ່ງທາງນີ້ ປະມານນີ້ເນາະ ຄັນຊິເວົ້າກະ ແຕ່ວ່າກໍເລີຍຊ່ວງນີ້ກໍໄຄແດ່ຈັກໜ້ອຍ ບໍ່ຊຽງເຂົ້າມາ ແລ້ວກໍພໍໄດ້ສ້າງລອຍຍິ້ມໃຫ້ລາວ ພໍໄດ້ມີວຽກມີງານສູ້ງານຕໍ່ໄປເນາະພີ່ນ້ອງເນາະ. ເຖິງລາວຈະຢູ່ແບບນີ້ກະ ເຮົາກໍເຂົ້າໃຈພີ່ນ້ອງເອີຍເນາະ ອະນາຄົດຄົນເຮົາມັນກະບໍ່ຮູ້ວ່າມັນຊິເກີດຫຍັງຂຶ້ນເນາະ ແຕ່ວ່າເຮົາເບິ່ງ ເຮົາກໍເທົ່າທີ່ເຮົາດູແລເບິ່ງກັນໄດ້ເນາະພີ່ນ້ອງເນາະ ຊ່ອຍໆກັນ ແລ້ວກະນີ້ແຫຼະພີ່ນ້ອງເນາະ ດຽວບໍ່ຊຽງຊິຖາມເບິ່ງ ຖາມແລ້ວກະໃຫ້ພີ່ນ້ອງເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ອັນນ່າ ທີ່ດິນໝ່ອງລາວຢູ່ນີ້ພີ່ນ້ອງ ປະມານຈັກ 10 ແມັດກໍໄດ້ເນາະພີ່ນ້ອງເນາະ 10 ແມັດມາດຶງມານີ້ ທາງພີ່ເຂີຍລາວນີ້ຊິແບ່ງຂາຍໃຫ້ລາວບໍ່ນະພີ່ນ້ອງເອີຍ ໝ່ອງກົກພ້າວນີ້ດຶງມານີ້ເນາະພີ່ນ້ອງເນາະ. ພໍ່ລາວໄດ້ປຸກເຮືອນຢູ່ນີ້ ແລ້ວກໍແບບຢູ່ແບບຖາວອນເລີຍນະພີ່ນ້ອງ ເຮືອນຊານຫຼັງບໍ່ໃຫຍ່ ກໍປະມານຈັກຫົກເສົາ ພໍໄດ້ຢູ່ເນາະ. ຄັນຊິເວົ້າກໍຖ້າວ່າພີ່ເຂີຍລາວແບ່ງຫັ້ນນີ້ກໍ ໂອ້ ຢູ່ນີ້ກໍເໝາະພໍດີເລີຍ ຢູ່ກັບອັນນ່າທາງກັບນ້ອງກັບນຸ່ງລາວກໍຢູ່ນຳກັນນີ້ແຫຼະພີ່ນ້ອງເນາະ. ຖ້າວ່າຍົກຍ້າຍໄປຢູ່ບ້ານອື່ນເມືອງໄກກໍບໍ່ແນະນຳປານໃດເນາະພີ່ນ້ອງ ເພາະວ່າກໍໜຶ່ງມາກໍສະຖານທີ່ຄຸ້ນເຄີຍ ແບບຮູ້ຈັກກັນແດ່ນະພີ່ນ້ອງ ດຽວມັນເປັນຫັ້ນເປັນນີ້ມາກໍຍາກເນາະ. ເອົາ ແລ້ວຈົບຈາກນີ້ແລ້ວກໍຈັ່ງໄປຕໍ່ກັນເຂດນ້ອງຄຳດີເດີພີ່ນ້ອງເດີເນາະ ພູດຄຸຍນຳກັນເບິ່ງທີ່ດິນທີ່ທາງນຳກັນອີກ ທີ່ພີ່ນ້ອງຍັງລຸ້ນຊົມເນາະ ເລື່ອງທີ່ດິນທີ່ທາງວ່າຊິເປັນມາຈັ່ງໃດເນາະພີ່ນ້ອງເນາະ. ມາເບິ່ງທາງນີ້ກ່ອນບາດນີ້ເນາະ. ໃສ່ເດ້ພີ່ນ້ອງເອີຍ ຟ້າຝົນກໍຕົກມາອີກແລ້ວພີ່ນ້ອງເອີຍເນາະ. ໄປກະຫັ້ນແຫຼະ ເບິ່ງນຳກັນພີ່ນ້ອງເອີຍ. ປາດ ຟ້າຝົນລິນພີ່ນ້ອງເອີຍ. ເອົາ ນີ້ແຫຼະ ມອງຂ້າງໜ້າມານີ້ກໍໝ່ອງຫຼັບໝ່ອງນອນ ນອນມາໄດ້ປະມານມື້ສອງມື້ ແລ້ວບໍ່ຊຽງເຂົ້າມາເຫັນນີ້ແບບໝ່ອງຫ້ອງຄົວລາວມັນບໍ່ມີພີ່ນ້ອງ ໝ່ອງໄວ້ຖ້ວຍໄວ້ບ່ວງ ກໍເລີຍອອກຄວາມຄິດເຫັນ ກໍເລີຍໃຫ້ລາວໄປຕັດໄມ້ມາ ແລ້ວກໍຊື້ຜ້າບັດນີ້ມາໃຫ້ລາວ ນີ້ປົກຄຸມໂຕນີ້ເນາະ. ໄປເບິ່ງກ່ອນເນາະ ຊິໄດ້ພົບເຈີລາວຢູ່ບໍ່ມື້ນີ້ນະພີ່ນ້ອງເນາະ. ພໍດີນັ່ງຖ້າໄລຍະໜຶ່ງ ລົດຍັງບໍ່ມາຢູ່. ໂອ້ ເນາະ ແບກພື້ນ ກໍເລີຍຕາມມາເບິ່ງໝ່ອງສວນໄຮ່ລາວກ່ອນ ໝ່ອງໄຮ່ໝ່ອງປູກເຂົ້າລາວ ຈະວ່າລາວຢູ່ພີ້ບໍ່ຈັກ ເພາະວ່າໄດ້ຍິນມື້ວານນີ້ວ່າກໍຄືບໍ່ໄດ້ໄກປານໃດ. ອັນນີ້ທາງອັນເອື້ອຍນ້ອງແຊ ຫຼືວ່າທາງປ້າເນາະ. ແລ້ວນີ້ກໍຫາແຕ່ໜໍ່ໄມ້ຂາຍເດ້ ອັນນີ້ກໍພີ່ນ້ອງ ຖືວ່າສຸດໆຢູ່ເດ້ ອີກຄົນໜຶ່ງ ອັນນີ້ກໍຫາໜໍ່ໄມ້ລິມທາງນີ້. ໄປເນາະ ດຽວເບິ່ງນຳກັນ. ໂທ້ ເສັ້ນນີ້ນີ້ ກ່ອນໜ້ານີ້ໃຫ້ທາງອາເຈືອງເດ້ເຄີຍມາພີ່ນ້ອງ ພາມາກ່ອນວ່າລາວກິນນ້ຳຄອງກ່ອນໜ້າພຸ້ນແຫຼະພີ່ນ້ອງ ຄັນຊິເວົ້າກໍຍ້ອນມາຫຼາຍປີ ອັນປີທີ່ແລ້ວພຸ້ນແຫຼະ. ເອົ້າ ຢຸດ ໂອ້ຍເນາະ ນຶກວ່າຜູ້ໃດ ໃຫ້ທາງອັນປ້ານ້ອງແຊພາມາກິນນີ້. ເອີ ໂດຍໆ ເອົາ ໂອ້ ຫອບກິນຫຼາຍເຕີບມານີ້. ເອີ ໜໍ່ໄມ້ພາງ. ເອີ ໜໍ່ໄມ້ພາງ. ໂດຍ. ໂດຍໆ ເອົາ ເບິ່ງກ່ອນ ຢູ່ໃສນີ້ ໃສອັນນ່າ ສວນອັນໄຮ່ເຈົ້າຢູ່ໃສ? ຢູ່ພຸ້ນ. ໄກເຕີບບໍ່? ບໍ່ໄດ້ໄກນະ. ເອີ ຍ່າງໂຄ້ງໄປເບິ່ງໄດ້ບໍ່ນີ້? ໄດ້. ເອີ ໄປຊະເນາະ ດຽວມາແລ້ວພີ່ນ້ອງ ໄປເບິ່ງກ່ອນ ແລ້ວກໍຈັ່ງກັບ. ເອົາມາແຕ່ໃສອັນໜໍ່ໄມ້ນະ? ມາແຕ່ນີ້ ເອົາອັນນີ້. ໂອ້ ໜໍ່ໄມ້ພາງ. ໂດຍ. ໂອ້ ອ່ອນເດ້ໜໍ່ໄມ້ອັນນີ້ນີ້. ໂດຍ. ຄັກຢູ່. ອ້າຍຢາກກິນ ເອົາ ເອົາ ອ້າຍເອົາ. ເອີ ຕົ້ມເດ້ ໃສ່ແປ້ງນົວແຊບ. ເອົ້າ ໃສໄປທາງໃດ? ໄປທາງນີ້ແຫຼະ. ມາຢູ່ເຮືອນລະບໍ່ຢູ່ແທ້ ຢູ່ພີ້ນີ້ເນາະ. ນີ້ກໍຫິ້ວເຂົ້າ. ເຈົ້າມາຫາໜໍ່ໄມ້ບໍ່? ຄືມາສວນໄຮ່ເຈົ້າພີ້ ດຽວໄດ້ນະ. ໄປເຮັດເສຍຫຍ້າເຂົ້ານີ້ແຫຼະ ເມື່ອຍ. ອໍ ມາເສຍຫຍ້າເຂົ້າ ຫາໜໍ່ໄມ້ອີກ. ໂດຍ. ໄປແຕ່ເຊົ້າເດ້. ຕື່ນສຸກເຂົ້າກໍໄປເລີຍ. ໂອ້ ສອງຫ້ວຍເດີນີ້ເນາະ. ນ້ຳກໍຂຸ້ນເນາະ. ໂອ້ ຖືວ່າມື້ນີ້ເປັນມື້ທີ່ລຸຍນ້ຳແຕ່ເຊົ້າພີ່ນ້ອງເອີຍ. ກໍເລີຍໄດ້ລຸຍອີກ ວ່າມາແຕ່ພຸ້ນລະ ພໍ່ນ້ອງຄຳດີ ເອົາໄປລຳໄຮ່ລຳນາ. ອໍ ຂ້າຂີ່ລົດຈັກຢູ່ບໍ່ ມັນບໍ່ເຈືອກຊ້າຍເຈືອກຂວາບໍ່? ນີ້ ໃສ ຢູ່ໃສ? ນີ້ ໄຮ່ເຈົ້າຫັ້ນໃດ? ໂດຍ ຮອດ ໂອ້ ຮອດແລ້ວບໍ່? ຮອດພຸ້ນເລີຍ. ໂດຍ ນີ້ເຮົາເຮັດແຕ່ເຊົ້ານີ້ເດ້. ນີ້ບໍ່? ໂດຍ ຮອດຢູ່ພຸ້ນເລີຍ. ຮອດອັນສຸດພຸ້ນເທິງບໍ່? ໂດຍ. ຝັ່ງນີ້ເດ້ຊະ? ຂອງເຂົາ. ອັນນ່າ ໂອ້ ງາມຢູ່ເດ້ນີ້ເນາະ. ໂດຍ ນີ້ກໍສັກສອງເທື່ອແລ້ວເດ້. ສັກເທື່ອໜຶ່ງກໍແດດ ແດດເດ້. ນີ້ກໍເຮັດແຕ່ເຊົ້ານີ້ແຫຼະ. ອັນນີ້ຫຼົກຫຍ້າອັນນີ້ເນາະ. ໂດຍ ແລ້ວຢູ່ນີ້ກໍເຮັດຢູ່ນີ້ອີກ. ແລ້ວເບິດແລ້ວບໍ່? ຍັງ ຍັງ ຍັງບໍ່ທັນແລ້ວຢູ່. ແລ້ວມື້ແລງ. ຕອນແລງກໍແລ້ວ ເຮັດຕອນແລງນີ້ກໍຢາກເມືອຫິວເຂົ້າແລ້ວ ໄປແຕ່ເຊົ້າເດ້. ອັນນີ້ອີກສວນໜຶ່ງ. ໂດຍ. ໂຕນີ້ສວນໃຫຍ່ອີກໂຕນີ້ບໍ່? ໂດຍ ນີ້ລະ ເຮັດຜູ້ດຽວບໍ່ໄດ້ກວ້າງ ສວນມັນ. ໂດຍ ເອົ້າ ຢືນຢູ່ນີ້ກ່ອນກໍໄດ້. ໂດຍ ໄດ້ລະ ໂອເຄແລ້ວ ນີ້ກໍໄດ້ລະ ຄັນໃຜຢາກເບິ່ງຊື່ໆ. ໂຕນີ້ກໍແມ່ນເນາະ. ໂດຍ ຮອດຢູ່ ຂຶ້ນພຸ້ນເລີຍ ໄປນີ້ຮອດສຸດຮອດພຸ້ນເນາະ. ໂດຍ. ອໍ ເຮັດນຳກັນຈັກຄົນອັນນີ້ນະ? ຜູ້ດຽວເຮົານີ້ແຫຼະ. ເຮັດຜູ້ດຽວເຈົ້ານີ້ບໍ່? ໂດຍ ມັນກໍເຮັດຜູ້ດຽວ ເບິ່ງ. ໃສສວນມັນນະ ຢູ່ໃສນະ? ຢູ່ພຸ້ນ ຢູ່ນຳພູ ນຳພຽນ ນຳພີນພຸ້ນ. ບໍ່ໄດ້ແມ່ນຢູ່ຈຸດດຽວກັນເນາະ. ໂດຍ. ຢູ່ຄົນລະໝ່ອງ. ໂອ້ ງາມຢູ່ອັນນີ້ເນາະ. ຮອດຢູ່ພຸ້ນ ຮອດຢູ່ທາງ ແຕ່ວ່າກໍຕ້ອງໝັ່ນເສຍຫຍ້າແບບນີ້ເນາະ. ໂດຍ. ພວກພີ່ນ້ອງເອີຍ ແມ່ນເບິດແລ້ວນີ້. ຜູ້ຍິງເຮັດຄົນດຽວ. ອັນນ່າ ດິນນີ້ບໍ່ແມ່ນດິນຂອງເຈົ້າບໍ່? ໂດຍ. ດິນໃຜ? ດິນຂອງເຂົານະ. ດິນຄົນໃນບ້ານນີ້ເນາະ. ໂດຍ. ເຮົາຂໍລາວປູກກ້ວຍເດ້. ເຮົາຂໍສັກເຂົ້ານີ້ລະ. ກ້ວຍນີ້ກໍຂອງເຈົ້າຄືກັນບໍ່? ບໍ່ແມ່ນ ຂອງລາວ. ກ້ວຍຂອງລາວ ແຕ່ວ່າເຈົ້າຂໍສັກເຂົ້າໃສ່. ໂດຍ. ໂອ້ ດີແລ້ວ ເຂົາເຈົ້າຍັງໃຫ້ປູກເຂົ້າຢູ່ເນາະ. ເອົາ ມັນປົກເຂົ້າໄວ້ ມັນຊິຕາຍ. ໂອ້ ເນາະ ຮອດຢູ່ພຸ້ນ. ບໍ່ໄດ້ມາຈັກເທື່ອ ມາຄັ້ງແລກແລ້ວ ເວົ້າຢູ່ມື້ວານນີ້. ໂດຍ. ກໍຍັງມາເບິ່ງ ແຕ່ວ່າກໍໄດ້ເຂົ້າມາແລ້ວບໍ່ເຫັນຢູ່ເຮືອນ ກໍເອົາ ຈຳເປັນແລ້ວກໍໄດ້ຍ່າງມາ. ກໍບໍ່ໄດ້ໄກປານໃດ ປະມານກິໂລໜຶ່ງເນາະ. ໂດຍ. ຈາກໝູ່ບ້ານມານີ້ ພີ່ນ້ອງ. ກ່ອນຕາບັດ. ໝາກແຕງ ໝາກມູບໍ່ນັ້ນນະ? ໝາກບວບ. ຮະ? ໝາກບວບ. ໝາກບວບ. ໂດຍ. ໂອ້ ໂທ້ ເນາະ ເອົາ ເສຍຫຍ້ານຳແດ່ ແລ້ວກະຫາໜໍ່ໄມ້ນຳອີກ. ໂດຍ. ໂອ້ ເມືອກະຫາໜໍ່ໄມ້ອີກ ຢາກກິນ. ຄັກອີ່ຫຼີນີ້ເນາະ. ເຮົາເຮັດຮອດຢູ່ພຸ້ນແລ້ວ. ຍັງຢູ່ນີ້ ຍັງອີກປະມານຈັກມື້ເສຍຫຍ້າແລ້ວ? ຕອນແລງກະແລ້ວ. ອໍ ຕອນແລງນີ້ກະແລ້ວເນາະ. ໂດຍ. ຍັງບ່ອນນີ້ກັບຢູ່ເທິງພຸ້ນ ຕອນນີ້ໝົດແລ້ວ. ແລ້ວຕອນແລງກະຍັງຊິມາອີກຢູ່ບໍ່ນີ້ກະ? ໂດຍ ມາແລ້ວ. ໂອ້ ກິນແລ້ວກໍເຂົ້າມາອີກ. ຄືງ່າຍໆ ຍັງບໍ່ທັນໄດ້ກິນເຂົ້າດຽວນີ້ເນາະ. ໂດຍ. ໄປຊະເນາະ ມາເບິ່ງນຳກັນປະມານນີ້ແຫຼະພີ່ນ້ອງ ວ່າລາວຢາກເຂົ້າຢາກນ້ຳ. ໂດຍ. ເອົາ ແນວໃດ? ເປື້ອນແລ້ວ. ໄປພຸ້ນລະ ຍ່າງ ໂດຍ ເມືອພຸ້ນກ່ອນ ດຽວບໍ່ເຊັງຊິຖາມເພີ່ມເຕີມອີກຈັກເລັກຈັກນ້ອຍ. ນີ້ກໍສອງເທື່ອແລ້ວສັກເດ້. ສັກເທື່ອໜຶ່ງກໍໝົດຕາຍ. ໝົດໜູກິນ ສັກເທື່ອໜຶ່ງອີກ ດີເພິ່ນຕົກ ເພິ່ນຕົກ ມີໜູບໍ່ຢູ່ແຖວນີ້ກະ? ໂດຍ ຫຼາຍ ໜູນ້ອຍໆ ໃສ່ກັບລົບອີຫຍັງ? ເຮັດຢູ່ນີ້ ເຫັນເຂົາເຈີກ້ວຍລົ້ມຢູ່ພຸ້ນ ເຮົາຊ່ອຍກັນ ໂດຍ ເຮົາຊ່ອຍກັນ ຄົນແກ່ກ້ວຍແລ້ວລົດລົ້ມ ໂດຍ ນີ້ເບິ່ງໝົດເລີຍ ມືເຮົາເດ້. ເອົ້າ ນີ້ໃດ ເຈົ້າຊ່ອຍເພິ່ນຊັ້ນບໍ່? ໂດຍ ລົດລົ້ມເດ້ ລາວເວົ້າຊ່ອຍແດ່ ຊ່ອຍແດ່ ເຮົາຊ່ອຍ. ສວນມັນກະປະມານ 1 ເຮັກຕາ ເອີຍ ປະມານຊ່ຳນີ້ນະ. ໂອ້ ເບິ່ງເດີ ໂອ້ ເບິ່ງພີ່ນ້ອງເອີຍ ທາງມີແຕ່ຫີນກ້ອນແບບນີ້ອັນນີ້ເນາະ. ໂອ້ ຫຍັງນະ ອາບນ້ຳ ໂອ້ ໂຄດແຫຼະເນາະ. ເອົາ ເຮັດ ຍ່າງລຸຍນ້ຳພີ່ນ້ອງເອີຍ ກັບໄປກັບມາ. ເບິ່ງສວນເຂົ້າລາວນຳກັນ ກະຖືວ່າງາມຢູ່ ໂອເຄຢູ່ ພໍໄດ້ເຂົ້າກິນລາວກະ ຄັນບໍ່ເຮັດກະບໍ່ໄດ້ ຢ້ານບໍ່ມີກິນ. ນີ້ລະ ນີ້ປີແຕ່ເກົ່າກະເຮົາເຮັດນອນກັບລູກກະກວ່ານີ້ກວ້າງ ງາມກະຊ່ຳນີ້ແຫຼະງາມ. ເຮັດນອນຢູ່ໄຮ່ເລີຍ. ໂດຍ ຊ່ຳນີ້ຫາກງາມ. ເຮັດນອນຢູ່ໄຮ່ ປູກຢູ່ໄຮ່ເລີຍ. ໂດຍ. ຢາກເຮັດ ເຮັດແລ້ວກໍຢາກເຮັດເສຍຫຍ້າມັນອີກ. ເບິ່ງກ່ອນຊະພີ່ນ້ອງ ຄັນວ່າຊິຍ່າງເມືອຮອດເຮືອນເພິ່ນກໍຄືວ່າເວລາກໍຄືວ່າຍາວໂພດ ກໍມີແຕ່ວ່າດຽວ ອັນນີ້ກ່ອນ ແມ່ນົກເອິງຢືນຢູ່ນີ້ກ່ອນກໍໄດ້. ໂດຍ. ເພາະວ່າກໍຊິຮອດແລ້ວ ດຽວຖາມລາວຢູ່ນີ້ກ່ອນຊະພີ່ນ້ອງ. ກ່ອນໄດ້ ເອົາ ໂອເຄຊະພີ່ນ້ອງ. ລົດໄປ. ບໍ່ເປັນຫຍັງດອກ ວ່າຕິເຫັນກໍຊິຕຳລົດເນາະ ໄດ້ຢູ່ດອກເນາະ. ເອົາ ດຽວໄປເຊີງເອົາກ້ອງນຳກ່ອນ ອັນນີ້ຖາມເຜື່ອໄວ້ອັນນີ້ເດີ. ໂດຍ. ກໍຄືທີ່ດິນໝ່ອງເຈົ້າຢູ່ຫັ້ນນະ ເປັນຂອງທາງພີ່ເຂີຍຊັ້ນບໍ່? ໂດຍ. ບັດນີ້ຖ້າວ່າສົມມຸດຂໍແບ່ງນຳລາວນີ້ ໃຫ້ລາວແບ່ງຂາຍໃຫ້ພໍໄດ້ຢູ່ນີ້ ລາວຊິແບ່ງໃຫ້ຢູ່ບໍ່? ຈັກ ອັນນ້ອງບໍ່ໄດ້ຖາມ. ຖາມເບິ່ງເດີ ດິນລາວຫຼາຍຢູ່ບໍ່ຊະ ດິນນັ້ນແມ່ນພີ່ເຂີຍເຈົ້າ? ດິນເຮືອນຊານລາວ ດິນໝ່ອງອັນນ່າທີ່ດິນນັ້ນຫຼາຍຢູ່ບໍ່? ໂດຍ ເຮົາຖາມກ່ອນເດີ. ແຕ່ວ່າອັນໝ່ອງປຸກເຮືອນລາວກໍມີອີກໝ່ອງໜຶ່ງເນາະ. ໂດຍ. ແຕ່ວ່າໝ່ອງອັນນ່າ ເຈົ້າຢູ່ກັບນ້ອງເຈົ້າຕອນນີ້ກໍດິນຂອງລາວອັນນີ້ນະແມ່ນບໍ່? ໂດຍ ໂດຍ. ຫັ້ນ ແຕ່ນ້ອງເຈົ້າກໍຍັງຢູ່ດິນຂອງລາວບໍ່ແມ່ນບໍ່? ໂດຍ ຢູ່ດິນອ້າຍເຂີຍລະ. ບໍ່ໄດ້ຊື້ບໍ່? ບໍ່. ນ້ອງເຈົ້າກໍຍັງປຸກຢູ່ຊື່ໆເນາະ. ໂດຍ. ແບບວ່າໃຫ້ແບບວ່າແຫວ່ງປະມານຈັກ 10 ແມັດ 10 ຄູນ 10 ຈັ່ງຊີ້ໄດ້ ພໍໄດ້ປຸກເຮືອນຢູ່ ແລ້ວກະຢູ່ແບບເປັນຂອງເຈົ້າເລີຍຈັ່ງຊີ້ນະ. ໂດຍ. ບໍ່ຕ້ອງຍ້າຍພຸ້ນຍ້າຍພີ້ນະ ລາວຊິແບ່ງຢູ່ບໍ່ເນາະ? ໂດຍ. ຖາມເບິ່ງແດ່ເດີ. ໂດຍ. ຖາມເບິ່ງພີ່ນ້ອງ ຖ້າວ່າລາວແບ່ງຂາຍໃຫ້ກະຮູ້ລາຄົງລາຄານຳກັນ ກະຈັ່ງວ່າກັນບັດນີ້. ຜູ້ຊ່ອຍຜູ້ເບິ່ງຜູ້ແຍງກະຂຶ້ນຢູ່ກັບ ໂດຍ ຜູ້ອັນອຸປະຖຳຄ້ຳຊູລາວ ອັນນີ້ກະເນາະ ແຕ່ວ່າເຮົາຢາກຖາມໃຫ້ເບິ່ງກ່ອນຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າໄດ້ ຄັນຄືພີ່ເຂີຍເຈົ້າແບ່ງໃຫ້ປະມານ 10 ຄູນ 10 ນີ້ກະພໍໄດ້ປຸກເຮືອນຢູ່ ແລ້ວກະຖ້າວ່າເປັນໄປໄດ້ແລ້ວກະປຸກເຮືອນຂຶ້ນປະມານຊ່ຳ ບໍ່ໃຫຍ່ບໍ່ເກີນກະຊ່ຳເຮືອນຄົວຂອງທາງ ນ້ອງອອນກໍຢູ່ໄດ້ແລ້ວເນາະ. ໂດຍ. ບໍ່ຕ້ອງເຮັດໃຫຍ່ນະພີ່ນ້ອງ ເຮັດປະມານສ່ຳນັ້ນກະ ແຕ່ວ່າເຮັດນ້ອຍ ແຕ່ວ່ານ້ອຍແໜ້ນໜາເນາະ ຄັນຊິເວົ້າກະ. ໂດຍ. ຖາມລາວເບິ່ງເດີ. ໂດຍ. ເພາະວ່ານ້ອງເຈົ້າກໍຍັງຢູ່ ກໍລາວກໍຢູ່ຊື່ໆເນາະ. ໂດຍ. ລາວບໍ່ໄດ້ຊື້ເນາະ. ໂດຍ. ຫັ້ນ ຄັນວ່າສົມມຸດ ຄືວ່າຊິປຸກຢູ່ແບບດີໆງາມໆຈັ່ງຊີ້ ກະບາງເທື່ອບັດເພິ່ນໃຫ້ອອກມາແລ້ວມັນຊິມ້າງຖິ້ມເນາະ. ໂດຍ. ຫຼັກໆເລີຍ ເອົາເປັນປັດໄຈເລີຍ ກໍແມ່ນເອົາທີ່ດິນນີ້ເປັນຂອງຕົວເອງກ່ອນ ເຮືອນຊານຫຼັງນ້ອຍຫຍັງເປັນກະຕູບຫຍັງກໍຢ່າມັນເນາະ. ໂດຍ. ບໍ່ສຳຄັນປານໃດດອກ ແຕ່ວ່າອັນນັ້ນກໍ ແຕ່ວ່າເປັນທີ່ດິນໃຫ້ເປັນແບບ 100% ເນາະ. ໂດຍ. ນະ ເອົາລະ ດຽວຖາມເບິ່ງເດີ ດຽວຊ່ວງ ໂດຍ. ຕອນແລງໆ ດຽວບໍ່ຊຽງຊິເຂົ້າມາຖາມເບິ່ງອີກເທື່ອໜຶ່ງເນາະ. ໂດຍ. ວ່າລາວເຈົ້າມາເສຍຫຍ້າແລ້ວ ແລ້ວກໍດຽວຖາມຢູ່ເຮືອນອີກນຳກັນອີກເທື່ອໜຶ່ງ ຖ້າວ່ານັ້ນກໍລອງຖາມເບິ່ງ ແລ້ວກໍແຈ້ງທາງພີ່ນ້ອງ FC ເຮົານີ້ແຫຼະ ພໍໄດ້ຮັບຮູ້ນຳກັນເນາະ. ໂດຍ. ເພາະວ່າຫຼາຍຄົນຫຼາຍຄົນກໍຢາກໃຫ້ລາວມີໄດ້ຮັບໂອກາດດີໆ ຂ່າວດີຢູ່ພີ່ນ້ອງເອີຍ ແຕ່ວ່າກໍ ໂດຍ ຄືເວົ້າຫັ້ນແຫຼະເນາະ ວ່າ ດີໃຈຫຼາຍໆ. ລາວກໍມາແຈ້ງມື້ສອງມື້ ມື້ຫັ້ນລົດຄິດຫຼາຍຈົນນອນເອົາໄປຝັນ ລາວກໍ ໂດຍ ຄິດວ່າມັນຊິເປັນຈິງ ລາວວ່າລົດ ໂອ້ຍເນາະ ພີ່ນ້ອງ ເພິ່ນກໍບໍ່ນັ້ນນຳແລ້ວເນາະ. ຜູ້ເພິ່ນເວົ້າເພິ່ນກ່າວກະມີແຕ່ວ່າເຮົາໄປເລື້ອຍໆຊະດີກວ່າເນາະ. ໂດຍ. ເອົາລະ ຕາມນັ້ນເດີ. ໂດຍ. ມີແຕ່ວ່າຖາມເບິ່ງ ແລ້ວຊ່ວງແລງບໍ່ຊຽງຊິມາເອົາຄຳຕອບ ແລ້ວກະເບິ່ງນຳກັນຫັ້ນແຫຼະພີ່ນ້ອງ. ຄືບໍ່ໄດ້ມີງົບມີຫຍັງໃດ ຄືບໍ່ໄດ້ ໂດຍ ຜູ້ໃຫຍ່ບໍ່ໄດ້ຝາກໃຫ້ມາຖາມມາຫຍັງໃດ ໂດຍ ແຕ່ບໍ່ຊຽງຢາກຖາມເບິ່ງ ໂດຍ ເພື່ອມີລາວໄດ້ອອກຮັບໂອກາດຈາກທາງຜູ້ໃຫຍ່ເພິ່ນຊົດຊ່ອຍນະພີ່ນ້ອງເອີຍ ກໍເລີຍຖາມແນວທາງໃຫ້ເບິ່ງກ່ອນ ຖ້າເປັນໄປໄດ້ນະເນາະ. ໄປ ຫັ້ນລະເນາະ ເມືອບາດນີ້ ປະມານນີ້ພີ່ນ້ອງເອີຍ ໂດຍ ດຽວຟ້າຝົນມາ. ໂອ້ ຜ່ານນີ້ຫ້ວຍໜຶ່ງ. ເນາະ ໂພດແທ້ນີ້ ດີແລ້ວນີ້ໄດ໋ນີ້ ຢາກເຮັດໄວໆ ຢ້ານນ້ຳໃຫຍ່ເດ້ ໄປບໍ່ໄດ້. ຄັນວ່າຝົນຕົກແຮງມານີ້ກໍຖ້ວມໝົດບໍ່ແຖວນີ້ນີ້? ຖ້ວມໝົດເອີຍ. ໂອ້ ລົດໄປກໍບໍ່ໄດ້ ຍາກເດ້ ລຳບາກເດ້ເນາະ. ນີ້ລະ ເຮົາໄປອາບ ໄປຕັກກິນຢູ່ນີ້ລະ. ນີ້ບໍ່ ເຈົ້າມາອາບນ້ຳກັນ? ໂດຍ. ນ້ຳຫ້ວຍ ແລ້ວລາວພາລູກມາອາບນ້ຳນີ້ແຫຼະພີ່ນ້ອງ. ໂອ້ ໃຫຍ່ລະ ດຽວໆ ພີ່ກ່ອນ ຍ່າງມາພີ່ກ່ອນ. ອຶບ ເປັນຫ້ວຍຊິຄິດຮອດແຕ່ເຮັດໂຕ່ງເຮັດດີແລ້ວນີ້ພີ່ນ້ອງ. ຍາມຕ້ອນ. ເອົາ ໂອເຄຊະພີ່ນ້ອງເນາະ ມີແຕ່ວ່າ ອັນນັ້ນ ດຽວຈັ່ງມາຢ້ຽມຢາມ ແລ້ວກະມາເອົາຄຳຕອບນຳລາວເບິ່ງນຳກັນເນາະ ວ່າຈັ່ງໃດນະພີ່ນ້ອງເອີຍ. ເອົາ ແມ່ນລະເບິ່ງອັນນີ້ກ່ອນນະ ເອົາຂະໜົມນີ້ຫັ້ນລະ ດຽວບໍ່ຊຽງກໍຊິອອກເມືອພີ້ເລີຍເດີ. ໂດຍ. ມາຝາກລູກ ສອງຫໍ່. ເອົາ ແລ້ວຈະຊິຊື້ຫຍັງມາຝາກເດີ. ຂອບໃຈເດີ. ໂດຍ ໄປຫັ້ນລະ ດຽວອັນເອົາໄມ້ມາໃຫ້ບໍ່ຊຽງເລີຍ. ຍຸງກໍຫຼາຍເນາະ. ໂດຍ. ແຕກປຶກໆຢູ່. ໂອ້ຍ ພີ່ນ້ອງເອີຍ ໄປຫັ້ນລະ ໄປລະ ລາກ່ອນເດີພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ. ພຸ້ນລະ ອັນນັ້ນກໍໄປຕໍ່ກັນຢູ່ເຂດໜອງຄຳດີບັດນີ້ພີ່ນ້ອງເອີຍ. ເປັນມາຈັ່ງໃດກໍຕິດຕາມເບິ່ງນຳກັນເນາະ. ດຽວນັ້ນກໍດຽວເລາະເບິ່ງນຳກັນອີກ ທີ່ດິນທີ່ທາງທີ່ເຮົາເບິ່ງມື້ວານນີ້ເນາະ. ເບິ່ງນຳກັນອີກຮອບໜຶ່ງ ເພາະມື້ວານນີ້ກໍຢາກເບິ່ງແບບຟ້າວໆແດ່ຈັກໜ່ອຍ. ເຂດໜອງຄຳດີ ອັນນີ້ແລ້ວກໍຈັ່ງມາຄຳຕອບນຳລາວເນາະພີ່ນ້ອງເນາະ. ເປັນມາຈັ່ງໃດກະ ໄປ ຢູ່ດີມີແຮງ ສຸກທາງກາຍ ແລ້ວກໍສະບາຍທາງໃຈເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ສະບາຍດີ.